ເປັນເຖົ້າແກ່ຂອງບໍລິສັດຂອງອ້າຍເຢເລົ່າເດີ. ໂຊເຟີເສຍຊີວິດຄາທີ່ເນາະ ຍັງເຫຼືອຜູ້ໂດຍສານຂ້າງຄົນຂັບຫັ້ນສອງຄົນ ຄົນໜຶ່ງເອົາອອກໄດ້ແລ້ວ ແຕ່ວ່າຍັງເຫຼືອອີກຄົນໜຶ່ງຍັງຕິດຢູ່ໃນ ອາການໜັກເຕີບເນາະ ພະຍາຍາມຢູ່ ໃຊ້ວິຈາລະນະຍານໃນການຊົມເດີ. ບໍ່ຕ້ອງວ່າຊັ້ນວ່າຊີ້ດອກ ຄົນຄືກັນເນາະ ຕອນນີ້ແມ່ນຄວາມເຫັນໃຈເນາະ. ເຈົ້າ ລົດຂົນສົ່ງຂອງບໍລິສັດເຢເລົ່າເນາະ ເພິ່ນໄດ້ຂຽນຢາງມາແຕ່ສະໜາມນ້ຳຕາດ ມາຮອດ ລົດເກີດອຸບັດຕິເຫດເດີ. ໂຊເຟີເສຍຊີວິດຄາທີ່ ສ່ວນອີກສອງຄົນນັ່ງຂ້າງຄົນຂັບນັ້ນຍັງບໍ່ຮູ້ຊະຕາກຳວ່າຈະເປັນຈັ່ງໃດເນາະ ແຕ່ວ່າອັນນີ້ກະເຫັນໃຈ ເຖິງວ່າຈະເປັນຄູ່ແຂ່ງທາງດ້ານທຸລະກິດກັນຢູ່ ແຕ່ວ່າຄວາມເຫັນໃຈກັນຍັງຄືເກົ່າຫັ້ນແຫຼະ ຮັກແພງກັນຄືເກົ່າ ບໍ່ຢາກໃຫ້ເກີດຈັ່ງຊີ້. ເພິ່ນກະບໍ່ໄດ້ແກ່ຢາງຫຼາຍ ບັນທຸກຢາງປະມານ 38 ໂຕນ ຈາກນ້ຳຕາດມາ ອາດຈະເປັນກໍລະນີເບຣກແຕກບໍ ຫຼືວ່າສະພາບລົດມັນຂັດຂ້ອງທັນທີນະ ກະຂໍໃຫ້ທຸກຄົນລະມັດລະວັງໃນການສັນຈອນໄປທາງເຂດນີ້ ເພາະວ່າເຂດນີ້ຈະເປັນເຂດພູ ທາງແຄບ ທາງຄົດ ທາງຄ້ຽວເນາະ. ຂໍຂອບໃຈ.